ດຽວນີ້ຈະມີໄຟແດງເພີ່ມເຂົ້າມາເນາະ ໄຟແດງແຕ່ລະແຍກແຕ່ລະມຸມກໍຈະມີໄຟແດງເຂົ້າມາເນາະ. ສະບາຍດີ ທັກທາຍສະບາຍດີທຸກຄົນ. ວ້າຍ ຄັນນີ້ກໍຂັບດີເນາະ. ທັກທາຍສະບາຍດີທຸກຄົນອີກຮອບໜຶ່ງເນາະ. ຕອນນີ້ເຮົາຢູ່ທີ່ໜ້າວັດແປງ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດຕາມເສັ້ນທາງເນາະ ຈາກໜ້າວັດອີງແປນີ້ໄປຫາປະຕູໄຊເນາະ. ມາເບິ່ງບັນຍາກາດນຳກັນວ່າບັນຍາກາດຈະເປັນແບບໃດເນາະ. ອັນນີ້ກໍຈະຫຼັງຈາກການປັບປຸງເນາະ ປ່ຽນແຜນສະຖານີລົດເມ BRT ກັນເນາະ. ເພິ່ນກະຈາກທີ່ຈະໃຫ້ແລ່ນຢູ່ເລນກາງ ເພິ່ນກໍຈະໃຫ້ແລ່ນຢູ່ເລນເບື້ອງຂວາມືເນາະ. ຊ່ວງນີ້ກໍຍັງບໍ່ທັນໄດ້ກໍ່ສ້າງສະຖານີເທື່ອເນາະທຸກຄົນເນາະ, ກໍມີແຕ່ແຕ້ມເສັ້ນ ແລ້ວກໍໃສ່ສີພື້ນຂອງສະຖານີໄວ້ເນາະ, ແຕ່ກໍຍັງບໍ່ທັນມີການກໍ່ສ້າງໂຄງຮ່າງຂອງສະຖານີຂຶ້ນມາເທື່ອເນາະ. ຊ່ວງນີ້ກໍຍັງມີວຽກງານຫຼາຍຢ່າງເນາະ ທີ່ເພິ່ນກຳລັງເຮັດຢູ່ເນາະ, ເປັນຕົ້ນແມ່ນການກຽມພ້ອມເຂົ້າສູ່ວັນຊາດເນາະ ທີ 2 ທັນວານີ້ເນາະທຸກຄົນເນາະ. ຈະມີການຝຶກຊ້ອມການເດີນສະໜາມເນາະ, ແລ້ວກໍຈະຄ່ອຍໆເຮັດກັນໄປທີລະໜ້ອຍເນາະ. ດຽວໄປດູບັນຍາກາດເນາະ. ຈາກເສັ້ນທີ 4 ມານີ້ກໍຮູ້ສຶກວ່າສວຍງາມເນາະທຸກຄົນເນາະ. ທັງສອງຂ້າງທາງຈະມີລູກກັ້ນແບບນີ້ກໍຖືວ່າຄັກໄປເນາະ, ແຕ່ກໍຍັງຍາກຢູ່ເນາະ, ຍາກຢູ່ຈຸດທີ່ລົດນີ້ຈອດຂ້າງທາງແບບນີ້ເນາະທຸກຄົນເນາະ. ແຕ່ການສັນຈອນຢູ່ເລນນີ້ກໍຍັງຂີ່ໄດ້ເລນດຽວເນາະທຸກຄົນເນາະ, ເພາະວ່າຈະມີການຈອດລົດຢູ່ທັງສອງຟາກທາງ ຊ້າຍທັງຂວານະ, ສາມາດຂີ່ໄດ້ເລນດຽວຢູ່ເນາະ. ດຽວນີ້ຈະມີໄຟແດງເພີ່ມເຂົ້າມາເນາະທຸກຄົນເນາະ, ໄຟແດງແຕ່ລະແຍກແຕ່ລະມຸມກໍຈະມີໄຟແດງເຂົ້າມາເນາະ. ແລ້ວເຮົາກໍຈອດຖ້າໄຟແດງໜ້ອຍໜຶ່ງເນາະ ເພື່ອຄົນຍ່າງຂ້າມນີ້ກໍ ຖ້າວ່າບໍ່ມີຄົນກໍສາມາດໄປໄດ້ເນາະ. ຕົວນີ້ກໍເປັນໄຟແດງຕົວໜຶ່ງທີ່ມີຄວາມສຳຄັນເນາະ ໃນການຂ້າມທາງເນາະ ຜູ້ຄົນຂ້າມທາງ. ຖືວ່າໄຟແດງບໍ່ໄດ້ດົນເນາະ ແປັບດຽວ. ຕົວນີ້ກໍຈະເປັນໄຟແດງຕົວທີສອງເນາະ ເຊິ່ງລ້ຽວຂວາມືກໍຈະໄປທາງທາດດຳເນາະ, ລ້ຽວຊ້າຍມືກໍຈະໄປທາງທາດດຳ, ລ້ຽວຂວາມືຈະໄປຖະໜົນເຈົ້າຟ້າງຸ່ມເນາະ. ໄປຊື່ກໍຈະເປັນຫໍຄຳ. ໄຟແດງຕົວນີ້ກໍຢາກດົນໜ້ອຍໜຶ່ງ ເພາະວ່າມີລົດຫຼາຍ. ໄຟຂຽວມາແລ້ວ. ບໍ່ແນ່ໃຈວ່າໂຕສີຟ້ານີ້ຈະມີສະຖານີຢູ່ນີ້ຫຼືບໍ່ເນາະ, ເພາະວ່າເພິ່ນເຮັດ ປົກກະຕິບ່ອນສີຟ້ານີ້ຈະເປັນບ່ອນທ່າລົດເມເນາະ. ມາເບິ່ງບັນຍາກາດນຳກັນວ່າເສັ້ນທາງແຖວປະຕູໄຊຈະເປັນແບບໃດເນາະ, ໃກ້ຈະຮອດວັນຊາດ ເພິ່ນຈະປັບປຸງ ຫຼືວ່າຕົກແຕ່ງກັນແບບໃດເນາະ ຕາມເສັ້ນທາງ. ຕົວນີ້ກໍຈະເປັນເສັ້ນທາງຫຼັກເນາະ. ແຕ່ຄືວ່າບໍ່ໄດ້ໃສ່ອັນນັ້ນເນາະ ບໍ່ໄດ້ໃສ່ທຸງລາວເນາະ. ຊ່ວງນີ້ກະຈະເຂັ້ມງວດກັນໜ້ອຍໜຶ່ງເນາະທຸກຄົນເນາະ, ເພາະວ່າອົງຍິງເນາະ ອົງຍິງຂອງຍີ່ປຸ່ນເນາະ ອົງຍິງຂອງຍີ່ປຸ່ນມາຢ້ຽມຢາມປະເທດລາວເນາະ. ຊ່ວງນີ້ກໍຈະເປັນລະບຽບຮຽບຮ້ອຍ ແລ້ວກໍມີໜ່ວຍງານເຂັ້ມງວດໜ້ອຍໜຶ່ງເນາະ ໃນການສັນຈອນເນາະ. ແຕ່ລະແຍກຄືເສັ້ນຫຼັກແບບນີ້ນີ້ກໍຈະມີຕຳຫຼວດເພິ່ນເນາະ. ໜ້າຈະເປັນລົດ ໜ້າຈະເປັນອົງຍິງນະຈັກ ອົງຍິງຍີ່ປຸ່ນມາ. ນີ້ພໍດີໄຟຂຽວ ໄປໄໝອ້າຍ? ຍັງອີກບໍ່ນີ້? ມີທາງນີ້ ມັນມາຫຼາຍເສັ້ນເນາະ. ຊ່ວງນີ້ກໍຈະມີງານປະຊຸມແດ່ເນາະ ປະຊຸມລະຫວ່າງປະເທດ ປະຊຸມອັນນັ້ນແດ່ ຫຼາຍຢ່າງເນາະ. ອ້າວ ພໍດີໄຟແດງ ໄດ້ຢຸດໄຟແດງກ່ອນ. ນີ້ເນາະ ເສັ້ນນີ້ນີ້ກະເສັ້ນການຈະລາຈອນນີ້ມັນຄຶກຄັກຄຶກຄື້ນເນາະ ເປັນເສັ້ນຫຼັກ ເສັ້ນທາງຫຼັກ. ບັນຍາກາດປີ 2025 ເນາະທຸກຄົນເນາະ ຈະປະມານນີ້ເນາະ. ອັນນີ້ຕຶກຂອງຕະຫຼາດເຊົ້ານະທຸກຄົນ ຕຶກຕະຫຼາດເຊົ້າ. ປ້ຳນ້ອຍໂຕນີ້ນີ້ ປ້ຳຕຳຫຼວດປ້ຳນ້ອຍປ້ຳນີ້ນີ້ ຫາກັນມາຕັ້ງບໍ່ຈັກເນາະ ກີ້ບໍ່ເຫັນ. ປົກກະຕິກໍເຫັນແຕ່ປ້ຳໂຕຢູ່ພຸ້ນ ຢູ່ທາງໜ້າຕະຫຼາດເຊົ້າ. ຊ່ວງນີ້ເພິ່ນກໍເລີ່ມທາສີເນາະ ທາສີພື້ນ ໃຫ້ມັນແຈ້ງ ໃຫ້ມັນເຫັນດີຂຶ້ນເນາະ ຄວາມເປັນລະບຽບຮຽບຮ້ອຍຂຶ້ນ. ກໍບໍ່ແນ່ໃຈວ່າຈະທາສີໝົດທຸກເສັ້ນຫຼືບໍ່ເນາະ ສຳລັບເສັ້ນຂອບທາງ ເສັ້ນທາງມ້າລາຍບໍ່ຈັ່ງຊີ້ເນາະ ຫຼືຈະທາແຕ່ສະເພາະເສັ້ນທາງຫຼັກນີ້ນະເນາະ. ສັງເກດເບິ່ງທຸກຄົນ ລົດຂີ່ໄວໆເດ້. ຖ້າວ່າມີຕຳຫຼວດນີ້ລົດຂີ່ໄວໆເດ້. ຄັນຖ້າບໍ່ມີຕຳຫຼວດນີ້ຂີ່ຊ້າໆ ແຕ່ລະຄົນຂີ່ລົດ ຂີ່ໄຟຂຽວນີ້ຊ້າເດ້. ພໍຊິໄຟແດງລະຂີ່ໄວໆ. ຢູ່ນີ້ມີລົມເດີ ລົມແຮງໆ ອາກາດເຢັນໆ ກໍເລີ່ມເຂົ້າຍາມໜາວ. ຫວຽດແບັງ ຕຶກທະນາຄານຫວຽດແບັງ. ທີ່ຈິງຄັນເຈົ້າໜ້າທີ່ຍາມປ້ຳແຕ່ລະຈຸດໄຟແດງແບບນີ້ນະ ຄັນຖ້າແບບເຮັດແບບນີ້ແຕ່ມື້ນີ້ ລົດກໍໜ້າຈະບໍ່ຕິດເນາະ ລົດໜ້າຈະບໍ່ຕິດຫຼາຍ ເພາະການຂັບຂີ່ກໍໄວຂຶ້ນເນາະ. ສັງເກດເບິ່ງທຸກຄົນ ການຂັບຂີ່ຜູ້ໃດກໍຂີ່ໄວໃນໄຟຂຽວ ປົກກະຕິມັນຂີ່ຊ້າໆ ທຸກຄົນ. ແປກເນາະທຸກຄົນເນາະ ເປັນຫຍັງວ່າຜູ້ຄົນຂີ່ລົດແບບວ່າ ຖ້າສົມມຸດວ່າໄຟຂຽວເນາະ ຂີ່ຊ້າໆ ແຕ່ພໍໄຟສີແດງຫັ້ນນະ ຂີ່ໄວໆ. ໃກ້ ໜ້າປະຕູໄຊແລ້ວເນາະ. ທາງຂອບທາງນີ້ເພິ່ນທາສີໃໝ່ ສີຮຸ່ງໆ ເພິ່ນທາສີໃໝ່. ນັກທ່ອງທ່ຽວກໍມາຫຼາຍໆ ຊ່ວງນີ້ເນາະ ໃກ້ຊິຮອດວັນຊາດນີ້ ຄົນກໍແຮ່ງມາຫຼາຍ. ມີທຸງຍີ່ປຸ່ນຢູ່ນະ ຍີ່ປຸ່ນມາຢາມ. ຟາກຂວາມືນີ້ກໍເລີ່ມຈະມີຫ້າງຮ້ານມາຕັ້ງຫຼາຍຂຶ້ນແລ້ວເນາະ ເປັນຮ້ານອາຫານ ເປັນອີ່ຫຍັງເນາະ ເຄື່ອງກິນດື່ມອີ່ຫຍັງເນາະ. ສວຍງາມເນາະ. ກໍຫວັງວ່າໜ້າຈະເຮັດແບບນີ້ແລ້ວ ແລ້ວວັນຊາດແລ້ວກໍຍັງປະໄວ້ແບບນີ້ກໍຍັງງາມເດ້ເນາະ ບໍ່ອອກ. ອັນນີ້ລົດເມ BRT ເນາະທຸກຄົນເນາະ ເຮົາຍັງບໍ່ໄດ້ຂຶ້ນຂີ່ເທື່ອເນາະທຸກຄົນເນາະ. ຊ່ວງນີ້ເພິ່ນໃຫ້ຂີ່ຟຣີເນາະທຸກຄົນ. ເພິ່ນຈະເລີ່ມຈາກຈຸດປະຕູໄຊນີ້ເນາະ ຈຸດປະຕູໄຊນີ້ ບໍ່ແນ່ໃຈວ່າໄປຮອດນັ້ນບໍ່ ຮອດວິວມໍ ປະມານນີ້ບໍ່ເນາະ ຮອດແຖວນັ້ນເນາະທຸກຄົນ. ເພິ່ນເປີດໃຊ້ໃນຈຸດນີ້ຫາຈຸດນີ້ເນາະ ມີແຕ່ສອງຈຸດນີ້ເນາະ ມີແຕ່ຈຸດດຽວເນາະ ຈາກປະຕູໄຊໄປຫາວິວມໍເນາະ ມີແຕ່ຈຸດດຽວນັ້ນເນາະ. ກະຈະປະມານນີ້ເນາະທຸກຄົນເນາະ ສຳລັບຄລິບວິດີໂອນີ້ເນາະ ບັນຍາກາດຈາກວັດອິນແປງມາຫາປະຕູໄຊເນາະ ກະພາບບັນຍາກາດກະຈະປະມານນີ້ທຸກຄົນເນາະ. ສຳລັບຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກະຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ຄລິບໜ້າທຸກຄົນ. ບາຍບາຍ.